ຢູ່ຕອນ 11 ໂມງ ຕອນທ່ຽງ ບ່າຍໆ ຍັງບໍ່ບ່າຍ. ມື້ນີ້ກໍອອກມາໄວແດ່ ພໍ່ລຸງເອີຍ ອອກມາ 10 ໂມງກວ່າ ອອກມາຈາກເຮັດງານ ເພາະວ່າມື້ນີ້ຕົ້ມມາມ່າ ເພາະວ່າພາວກິນ ແລ້ວກໍພາວເດີນທາງ ພໍ່ລຸງ ມື້ນີ້ມີເດີນທາງຫຼາຍມື້ເຕີບ ເລີຍຕົ້ມມາມ່າກ່ອນ ພາວປັ້ນ ແລ້ວກໍພາວຕຽມໂຕໄປ ຊິໄດ້ກັບລາວ ພໍ່ລຸງເອີຍ ມື້ນີ້ ກັບລາວ ກັບລາວ ກັບວຽງຈັນ. ກິນຫຍັງກໍກິນໄປເລີຍ ຕົ້ມໄຂ່ ຕົ້ມມາມ່າ ພາວອອກ 12 ໂມງ. ລວກເສັ້ນນີ້ບໍ່ຢາກໃຫ້ລວກໃຫ້ມັນນັ້ນຫຼາຍ ມັນໜຽວ ພໍ່ລຸງ ປະມານ ອອກເດີນທາງ 12 ໂມງ ພໍ່ລຸງ ຕອນນີ້ກໍ 11 ໂມງ 40 ກວ່າແລ້ວ. ຊັກກະເປົາໄວ້ເມື່ອຄືນນີ້ ຂາດຫຍັງ ຂາດແພັບ ຂອງນ້ອງມັດນະຂາດເບິດກະເປົານະ ເອົາມາແລ້ວແຂວນໄວ້ໃສ່ສະພາ ແລ້ວແຂວນໄວ້ແລ້ວຊິບມັນແຕກ ຂາດໝຸ່ນເບິດ. ໂອ້ ມີແຕ່ແພັບ. ມື້ນີ້ຄຶ້ມມາລົງ ເພາະວ່າເມື່ອວານນີ້ຝົນຕົກ ແຕງ ໄດ້ກິນສອງເທື່ອສາມເທື່ອແລ້ວ ພໍ່ລຸງ ໝາກແຕງກໍໄດ້ ມັນອັນນະ ມັນຄືບໍ່ຢາກກອບຄືໝາກແຕງທີ່ເຮົາຊື້ເຂົາເຈົ້າ ມັນແບບຄ້າຍໆ ໝາກແຕງມັນຫ່ຽວ ເປັນແນວໃດ? ກັບລາວ ກັບກໍຄືບໍ່ໄດ້ກັບແລ້ວ ພໍ່ລຸງເອີຍ ກໍຄື ກັບຮອດແຕ່ຝັ່ງ ແຕ່ບໍ່ໄດ້ເມືອຮອດບ້ານ ກັບຮອດແຕ່ຝັ່ງ ແຕ່ບໍ່ໄດ້ເມືອຮອດບ້ານ ກໍຄືອັນ 2 ເດືອນ 2 ເດືອນຄືນຫຼັງເນາະ 3 ເດືອນບໍ່ 3 ເດືອນຄືນຫຼັງທີ່ນ້ອງມອດໄດ້ເຮັດບັດ MOU ໄວ້ ພໍ່ລຸງເອີຍ ກໍຮອດມື້ທີ່ຊິໄປເອົາແລ້ວ. ແຕ່ວ່າໄປຕໍ່ບັດຈັກເທື່ອວະ ໄປຕໍ່ມາແລ້ວເທື່ອໜຶ່ງ ແລ້ວກໍເຮັດໄວ້ແລ້ວ ພໍ່ລຸງ ຕໍ່ສາມເທື່ອ ແລ້ວກໍໄປຕໍ່ສາມເທື່ອ ແລ້ວກໍພໍດີບັດອອກ ພໍ່ລຸງເອີຍ ຫາກໍອອກ ມື້ນີ້ວັນທີເທົ່າໃດເກາະ 29 ເນາະ ເພິ່ນບອກໃຫ້ເດີນທາງໄປວັນທີ 29 ພໍ່ລຸງເອີຍ 29 ໃຫ້ໄປຖ້າເພິ່ນຢູ່ມໍຊິດ ຖ້າຢູ່ມໍຊິດ ຖ້າຢູ່ມໍຊິດ ແຕ່ວ່ານ້ອງມອດກໍຕໍ່ສອງລົດພຸ້ນໃດ໋ ພໍ່ລຸງເອີຍ ເຂົ້າມໍຊິດຕອນນີ້ ໜ້າຊິສອງຄັນ ຊິຕໍ່ລົດ 69 ຈາກອັນນີ້ໄປຈັງຫວັດສຸພັນນັ້ນແຫຼະ ພໍ່ລຸງເອີຍ ແລ້ວກໍຕໍ່ຈາກຈັງຫວັດໄປຫຍັງເກາະ ໄປມໍຊິດ ແມ່ນ ຂຶ້ນລົດ 5 ໂມງ 6 ໂມງ ຂຶ້ນລົດ 6 ໂມງ ໄປພໍ້ກັນ 5 ໂມງ ເຈົ້າຄົນຫຼາຍໄປຈັກ ຄົນເປັນຮ້ອຍສອງຮ້ອຍແລ້ວລະ. ອ້າວ ກັນ ຈັກໃຜລະເວົ້າ ອັນຄືວ່າພີ່ອັນນັ້ນ ອ້າຍຫຍັງເກາະ ອ້າຍອັນນັ້ນເດ້ ຈັກເຮັດນຳບໍລິສັດຜູ້ໃດແຫຼະ ເຮັດນຳບໍລິສັດທີວີບໍ່? ຈັກຊິເປັນຈັ່ງໃດນະ ຈັກຊິໄປຖືກຫຼືບໍ່? ມືດໄປ ມືດໄປ ນ້ອງມອດກໍບໍ່ເຄີຍໄປໃດ໋ ຮະ ມໍຊິດ ເອົາບັດ ເອີ ເຂົາເຈົ້າບອກວ່າ ເຂົາສົ່ງແຕ່ຕົວເລກມາໃຫ້ ສົ່ງແຕ່ຕົວເລກມາໃຫ້ ກໍຄື ຕົວເລກກໍສົ່ງເປັນພາສາອັງກິດມາ ເອີ ໂອ້ ຕົວໃດຂອງຂ້ອຍ ຕົວໃດຂອງເຈົ້າ ໄປເອີ້ນເອົາແຫຼະ ເອີ້ນເອົາແຫຼະ ຕົວໃດກໍໄດ້ ໄປນຳກັນເນາະ ໄປນຳກັນ ເອີ້ນເອົາແຫຼະ ສົ່ງແຕ່ຕົວເລກມາໃຫ້ ກໍຄືເດືອນຫຼັງນີ້ ເດືອນບາງໃດນີ້ ພໍ່ລຸງເອີຍ ເພິ່ນໃຫ້ເອົາພາສະປອດໄປໃຫ້ ນ້ອງມອດກໍເລີຍວ່າຝາກພາສະປອດໄປໃຫ້ ຝາກໃຫ້ເຂົາເຈົ້າ ກໍຍັງບໍ່ທັນໄດ້ດອກ ເພາະວ່າຊິໄປເອົາຢູ່ມໍຊິດເລີຍ ເຂົາສົ່ງແຕ່ຕົວເລກບັດມາໃຫ້ ໄປຮອດມໍຊິດແລ້ວກໍໄປເອົາຢູ່ມໍຊິດ ແລ້ວກໍຖ້າຂຶ້ນລົດນຳເຂົາເຈົ້າ ນັ້ນແຫຼະ ພໍ່ລຸງເອີຍ ວຽງຈັນ ບໍ່ໄດ້ຄ້າງຄືນ ໄປກັບ ຄ້າງສອງຄືນ ຄ້າງກໍຄ້າງແຕ່ຂຶ້ນລົດ ຄືນນີ້ ຮະ ມື້ນີ້ກໍໄປ ຂຶ້ນລົດກາງຄືນ ຂາມາກໍຂຶ້ນລົດກາງຄືນ ເຮົາຕ້ອງໄດ້ຖືເຄື່ອງໄປອາບນ້ຳຄືເກົ່າ ຖືໄປບໍ່? ຖືໄປ ຖື ເຮົາຕ້ອງໄດ້ຄ້າງມື້ນີ້ ວັນທີ 29 30 31 ມື້ທີ 4 31 ມື້ຈະມາ 31 ບໍ່? ເອີ ຍັງບໍ່ວັນທີ ມາຮອດວັນທີ 31 6 ໂມງເຊົ້າ ຊິໄປອາບຢູ່ໃສ ຖືໄປກະ. ເຈົ້າກໍຊິມີໝ່ອງໄປອາບຕົວະ. ນີ້ໃສ່ກະເປົານີ້ໄປນຳ ຊຸດສອງຊຸດກໍພໍ ເອົາໄປຍັງກະເປົາບັກໃຫຍ່. ຕະກີ້ວ່າໃຫ້ເອົາກະເປົາໂຕນີ້ໄປ ໂອ້ ວ່າ ມັນກໍຊິກັບບ້ານເທົ່ານັ້ນແລ້ວ. ມີແຕ່ຊິມາບ້ານເທົ່ານັ້ນແຫຼະ. ແຕ່ວ່າພາກັນອອກມາຕຽມໂຕຖ້າໄປຕອນນີ້ຈັກໂມງ? ຈັກໂມງ? 48 ແຫຼະ. ນັ່ງລົດອອກທີ່ນີ້ອອກໄປຫານັ້ນປະມານຊົ່ວໂມງກວ່າເນາະ. ຊົ່ວໂມງ ຊົ່ວໂມງກວ່າໄປລົດ. ຄັ້ງແລກລຸງເອີຍ ບໍ່ເຄີຍໄປ ກໍຊິໄດ້ໄປແລ້ວບັດນີ້. ຈັກຊິເປັນຈັ່ງໃດນະ. ປົກກະຕິເຄີຍແຕ່ໄປຕໍ່ບັດຢູ່ ຂຶ້ນລົດຖ້າຢູ່ບາງໃຫຍ່ ບາງໃຫຍ່ນະ ໄປເປັນຢູ່. ແຕ່ວ່າຊຸດນີ້ກໍຄືວ່າແຫຼະ ໄປຕາມຂັ້ນຕອນ ຂັ້ນຕອນ ຂັ້ນຕອນມັນ. ໄປເທື່ອນີ້ບໍ່ໄດ້ໄປງ່າຍແລ້ວບັດນີ້. ກໍຄືໄດ້ບັດກໍຊິສະບາຍແດ່ ໄປລົງໄດ້ບັດກໍ ນັ້ນແຫຼະ ໄດ້ບັດກໍບໍ່ຕ້ອງໄປຕໍ່ບັດອີກ ມີແຕ່ໄປລາຍງານໂຕຊື່ໆ. ນ້ອງມອດມາຢູ່ນີ້ກະຈັກເດືອນແລ້ວ? 7-8 ເດືອນ. ປະມານ 6 ເດືອນ 7 ເດືອນ. 7 ເດືອນ. ຕໍ່ບັດສາມເທື່ອ ຊິໄປເທື່ອທີສີ່ກໍພໍດີໄປເອົາບັດເລີຍ ປະມານ 7 ເດືອນ 7 ເດືອນແລ້ວລົງ ໂອ້ ຄາວດຽວ ມາຢູ່ 7 ເດືອນ. ຍັງບໍ່ໄດ້ຫຍັງຊ້ຳ ມາ 7 ເດືອນໄດ້ແຕ່ຄ່າເດີນທາງ. ໄດ້ແຕ່ຄ່າເດີນທາງ ຄືວ່າແຫຼະ ລົງມາກໍນ້ອງມອດກໍຕໍ່ບັດ ໄປຕໍ່ນັ້ນໄປຕໍ່ນີ້ໄປເລື້ອຍໆ ແລ້ວກໍໄດ້ແຕ່ເຄື່ອງຄົວເທົ່ານັ້ນແຫຼະ ແລ້ວກໍບັດອອກອີກພຸ້ນແຫຼະ. ເຮັດບັດ MOU ໄດ້ 2 ປີ 2 ປີ. 4 4 ບໍ່ 4 ປີ. ໄດ້ 2 ປີ. ໄດ້ 2 ປີ 2 ປີໄປຕໍ່ເທື່ອໜຶ່ງ ຕໍ່ເທື່ອໜຶ່ງກໍປະມານ 7-8 ພັນພຸ້ນ. 6,000 ປາຍ. 6,000 ລາວໄປຕໍ່ແລ້ວຊະ. ລາວຕໍ່ ລາວຕໍ່ບັດລາວທັນອອກ. ດຽວນີ້ໄດ໋ ເຮັດພ້ອມປະນະ. ຈັກ ບໍ່ແມ່ນຄົນລະ 4 ປີບໍ່ ມັນໃຫ້ຕໍ່ອັນ 2 ປີ ແລ້ວໄປຕໍ່ອີກເທື່ອໜຶ່ງ. ແມ່ນ. ແລ້ວກໍຄືຮອດ 4 ປີ ກໍຄືຈົບ ເປີດຫົວໃໝ່. ແມ່ນ. ເອີ ປີໜ້າແລ້ວເຮັດຫົວໃໝ່. ຊັ້ນບໍ່ ໄດ້ 4 ປີ ແລ້ວກໍເຮັດຫົວໃໝ່. ຄືຂອງພີ່ເຮັດຫົວໃໝ່ບໍ່ປີນະ? ຮະ? ເອີ ລາວຄົບ 4 ປີ ລາວຄົບ 4 ປີ ແລ້ວ ລາວກໍຍັງເຮັດສອງເທື່ອ. ອັນໃດ? ສອງເທື່ອໄດ໋ ມັນຢູ່ຫຼາຍປີແລ້ວ ເປັນ 10 ເລີຍ. ດຽວກັບວຽງຈັນ ວຽງຈັນ ຈະຖ່າຍຄລິບໃຫ້ປ້າລຸງເບິ່ງຢູ່ ຄັນແບັດຫຼາຍປ້າລຸງເອີຍ. ໜຶ່ງມາ ພາວເວີແບັງເຮົາກໍບໍ່ມີ ເຂົາວ່າຖືສາຍສາກໄປນະ ມັນບໍ່ພໍຊິໄດ້ສາກປ້າລຸງເອີຍ ເພາະວ່າຄົນມັນຫຼາຍ ຕ້ອງມີພາວເວີແບັງ ແຕ່ວ່າເຮົານີ້ບໍ່ມີຫຍັງແຫຼະ ມີແຕ່ໂທລະສັບເປົ່າໆນີ້ແຫຼະ. ເຈົ້າຊິໄປຂໍສາກນຳໃຜແຫຼະ? ກິນເຂົ້າແລ້ວ ເວລາກິນເຂົ້າກໍຂໍສາກ. ໃຄແຕ່ວ່າໄປບໍລິສັດເຂົາເຈົ້າ ເຫັນພີ່ເບິ່ມບອກວ່າເຂົາລ້ຽງທຸກຢ່າງວ່າຊັ້ນ. ລ້ຽງເຂົ້າ. ລ້ຽງເຂົ້າຈັກມື້ນະ? ສຸດທາງເລີຍ ຄູ່ມື້ເລີຍ. ມື້. ເອີ ເຂົາລ້ຽງເຂົ້າ ແລ້ວລຸງ ຄັນນ້ອງມອດແບັດຫຼາຍກໍຊິໄດ້ຖ່າຍໃຫ້ປ້າລຸງເບິ່ງແຫຼະ. ດຽວຊິພາລົງຄລິບກ່ອນ ເອົາຖ່າຍໃຫ້ມັນຈົບຄລິບ ແລ້ວກໍລົງໃຫ້ປ້າລຸງເບິ່ງ ເພາະວ່າອອກໄປນີ້ຢ້ານບໍ່ມີເງິນ ແມ່ນຢ້ານບໍ່ມີເງິນ ຢ້ານບໍ່ມີແບັດ ຢ້ານແບັດເບິດ.